ບໍລິສັດ ພລັສໂກລາວ ຈັດກິດຈະກຳປະຖົມນິເທດ, ສຳມະນາສິນຄ້າ ແລະ ແຜນທຸລະກິດ, ມອບໃບຢັ້ງຢືນ ແລະ ມອບບັດສະມາຊິກສະມາຄົມ P125 ໃຫ້ແກ່ສະມາຊິກ. ຊຸດສຳມະນາໄດ້ຈັດຂຶ້ນໃນວັນທີ 14 ກຸມພາທີ່ຜ່ານມາ ຢູ່ທີ່ສຳນັກງານຂອງບໍລິສັດ ພລັສໂກລາວ ບ້ານແກ້ວສຳພັນ ຕິດກັບ ເຟຣນຊິບມໍ ນະຄອນປາກເຊ ແຂວງຈຳປາສັກ ໂດຍມີທ່ານ ບຸນທົງ ພາພອນ ປະທານບໍລິສັດ ພລັສໂກລາວ, ທ່ານ ເພັດສະຫວຽງ ຈະເລີນພັນ ຮອງປະທານບໍລິສັດ ພລັສໂກລາວ, ມີຄະນະບໍລິຫານງານທີ່ປຶກສາ ພ້ອມດ້ວຍສະມາຊິກເຂົ້າຮ່ວມຮັບຟັງ 130 ທ່ານ, ຍິງ 80 ທ່ານ. ການສຳມະນາຄັ້ງນີ້ບັນຍາຍໂດຍທ່ານ ສັນຕິ ພາພອນ ຄະນະບໍລິຫານງານທີ່ປຶກສາບໍລິສັດ. ສຳລັບຫົວຂໍ້ສຳມະນາປະກອບມີການໃຫ້ຄວາມຮູ້ເລື່ອງການນຳໃຊ້ຝຸ່ນ, ໂດຍສະເພາະປຸຍເກົ້າກະເສດນາໂນ ຊະນິດເມັດ ແລະ ຊະນິດນ້ຳ. ການໃຫ້ຄວາມຮູ້ເລື່ອງແຜນການຕະຫຼາດເພື່ອເຂົ້າເຖິງກຸ່ມລູກຄ້າ ເພື່ອສ້າງລາຍໄດ້ໃຫ້ແກ່ສະມາຊິກ. ເຊິ່ງບໍລິສັດ ພລັສໂກລາວ ເປັນບໍລິສັດດຳເນີນທຸລະກິດນຳເຂົ້າ ແລະ ຈຳໜ່າຍປຸຍເກົ້າກະເສດນາໂນ ເຊິ່ງມີທັງຊະນິດເມັດ ແລະ ຊະນິດນ້ຳ ມາຈຳໜ່າຍຊື້ຂາຍຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຢູ່ແຂວງພາກໃຕ້. ຈຸດປະສົງຂອງການສຳມະນາໃນຄັ້ງນີ້ແມ່ນເພື່ອເຮັດໃຫ້ສະມາຊິກໄດ້ສຶກສາຮຽນຮູ້ແຜນແນວທາງໃນການດຳເນີນທຸລະກິດຂອງບໍລິສັດໄດ້ຢ່າງເລິກເຊິ່ງ, ເພື່ອສາມາດກະຈາຍລາຍໄດ້ຈາກການຂາຍປຸຍ. ພິເສດການຂາຍປຸຍຂອງບໍລິສັດ, ຖ້າລູກຄ້າຫາກມີການຊື້ຂາຍເກີດຂຶ້ນ, ທາງບໍລິສັດແມ່ນມີໂປຣໂມຊັນ ແລະ ໂບນັສມອບໃຫ້ ເຊັ່ນ ໄດ້ຮັບລາງວັນຍອດຂາຍເງິນເດືອນໃນລະບົບ P125, ເງິນໂບນັສ, ບັດການທ່ອງທ່ຽວ. ພາຍຫຼັງສຳເລັດການສຳມະນາ, ທາງບໍລິສັດຍັງໄດ້ຈັດງານລ້ຽງພາເຂົ້າສາມັກຄີໃຫ້ແກ່ສະມາຊິກ ຢູ່ທີ່ຮ້ານອາຫານເຮືອແພຄຳຟອງ ເພື່ອຊົມເຊີຍຜົນສຳເລັດໃນການດຳເນີນທຸລະກິດໃນໄລຍະທີ່ຜ່ານມາ, ພ້ອມທັງມອບລາງວັນໃຫ້ແກ່ສະມາຊິກທີ່ປະສົບຜົນສຳເລັດ ເຊັ່ນ ມອບຊຸດຕຳແໜ່ງໃຫ້ຜູ້ບໍລິຫານ, ມອບໃບຢັ້ງຢືນສະມາຊິກທີ່ເຮັດຍອດຂາຍໄດ້ດີ, ມອບປ້າຍບັດທ່ອງທ່ຽວ, ມອບເງິນໂບນັສສະມາຊິກຕົວແທນຂາຍປຸຍ, ມອບເງິນເດືອນໃນລະບົບ P125 ແລະ ມອບບັດທ່ອງທ່ຽວຊຽງໃໝ່ ປະເທດໄທ ຈຳນວນ 30 ທ່ານ, ມອບບັດທ່ອງທ່ຽວລ່ອງເຮືອແມ່ນ້ຳເຈົ້າພະຍາ ປະເທດໄທ 135 ທ່ານ ແລະ ມອບເງິນໃຫ້ຕົວແທນຂາຍປຸຍຕື່ມອີກ. ໃນການຈັດກິດຈະກຳຂອງບໍລິສັດຄັ້ງນີ້, ທ່ານ ເພັດສະຫວຽງ ຈະເລີນພັນ ຮອງປະທານບໍລິສັດ ພລັສໂກລາວ ໃຫ້ຮູ້ວ່າ ການຈັດກິດຈະກຳຄັ້ງນີ້ແມ່ນມີຄວາມສຳຄັນຫຼາຍ ເພາະມີຫຼາຍກິດຈະກຳ. ເຈົ້າ ສະບາຍດີເນາະ. ກ່ອນອື່ນຂ້າພະເຈົ້າຂໍແນະນຳຊື່ເນາະ, ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນເນາະ, ເປັນໃນນາມຄະນະຂອງບໍລິສັດ ພລັສໂກລາວເນາະ, ກໍຄືຮອງປະທານບໍລິສັດ ພລັສໂກລາວເນາະ. ເຊິ່ງວ່າມື້ນີ້ເນາະ ເຮົາກະມີຫຼາກຫຼາຍກິດຈະກຳເນາະ ທີ່ວ່າທາງທີມງານຂອງເຮົາໄດ້ມາຮ່ວມເນາະ ເພື່ອສ້າງກິດຈະກຳຕ່າງໆເກີດຂຶ້ນເນາະ. ສຳລັບວ່າໃນທີ່ໄປທີ່ມາເນາະ ຂອງບໍລິສັດຂອງເຮົາເນາະ ກໍຄືມີຫຼາຍຮູບແບບວ່າຊະ. ສຳລັບວ່າຂ້າພະເຈົ້າກໍຊິຂໍແນະນຳທີ່ໄປທີ່ມາໜ້ອຍໜຶ່ງເນາະ. ບໍລິສັດຂອງເຮົາເປັນບໍລິສັດ ພລັສໂກລາວເນາະ, ເຊິ່ງວ່າເປັນບໍລິສັດກ່ຽວກັບນຳເຂົ້າປຸຍເຂົ້າມາຂາຍໃນ ສປປ ລາວ ເຮົາແມ່ນເນາະ, ເຊິ່ງປຸຍເກົ້າກະເສດນາໂນເນາະ. ແລ້ວກະໃນຈຸດຕ່າງໆທີ່ເຮົາມີຕົວແທນແລ້ວເນາະ ກະໃນທົ່ວປະເທດລາວວ່າແມ່ນເນາະ, ເຊິ່ງວ່າໃນປັດຈຸບັນນີ້ໃນສີ່ແຂວງພາກໃຕ້ກະເປັນຫຼັກເປັນແກ່ນເນາະ ທີ່ວ່າໄດ້ມີການລົງໂຄສະນາເຜີຍແຜ່ໂດຍໃຊ້ນິຕິກຳທາງພາກລັດເນາະ, ກໍຄືໄດ້ຍື່ນເອກະສານເລື່ອງ ເພື່ອເອົາເອກະສານດັ່ງກ່າວລົງໄປສູ່ຮາກຖານເຮົາເນາະ ເພື່ອລົງເຜີຍແຜ່ກ່ຽວກັບຕົວປຸຍເກົ້າກະເສດນາໂນຂອງເຮົາເນາະ. ສະນັ້ນວ່າເຮົາກໍມີຕົວແທນເນາະ ພາກພື້ນຖານເນາະ ກໍຄືພື້ນທີ່ກໍບໍ່ແມ່ນເນາະ ເຊິ່ງວ່າລົງຮ່ວມກັບພາກລັດເນາະ ກໍຄືລົງໄປກັບພາກໃນແດ່ ກໍຄືບັນດາຫ້ອງການກະສິກຳ ແລະ ສິ່ງແວດລ້ອມ ກໍຄືໜ່ວຍງານປູກຝັງເນາະ ເພິ່ນກໍລົງຮ່ວມກັບບໍລິສັດຂອງເຮົາເນາະ ແລ້ວກໍລົງເຜີຍແຜ່ກ່ຽວກັບຕົວປຸຍເກົ້າກະເສດນາໂນເນາະ ມີທັງຊະນິດເມັດ ແລະ ຊະນິດນ້ຳເນາະ ທີ່ເຮົາກໍລົງເຜີຍແຜ່ເປັນຈຸດໃຫຍ່ໆເນາະ ກໍລົງຄ່ອຍໆກະຈາຍລົງໄປຕາມພື້ນທີ່ພື້ນຖານເນາະ. ຈາກນັ້ນເຮົາກະມີກິດຈະກຳຮ່ວມລະຫວ່າງບໍລິສັດກັບຕົວແທນເຮົາເນາະ ເຂົ້າມາຮ່ວມຢູ່ບໍລິສັດເນາະ ແລ້ວກະມີການເອີ້ນວ່າຈັດສຳມະນາເພື່ອໃຫ້ຮູ້ແນວທາງທີ່ໄປທີ່ມາຂອງຕົວປຸຍແນວໃດ ແລ້ວກະມີລາຍໄດ້ແບບໃດເນາະ. ໂຕນີ້ກໍເປັນຈຸດເດັ່ນອີກຈຸດໜຶ່ງເນາະ ແລະ ຈາກນັ້ນເນາະ ເຮົາກໍຍັງມີການຊື້ປຸຍຂາຍປຸຍເນາະ ໃນຕົວແທນຂອງເຮົານີ້ກໍມີການທ່ອງທ່ຽວເນາະ ເຊິ່ງວ່າການທ່ອງທ່ຽວຂອງເຮົານີ້ກໍຄືເອົາງ່າຍເນາະ ທ ທ່ານໃດທີ່ມີການຊື້ປຸ໋ຍເນາະ ຫຼືວ່າຂາຍປຸ໋ຍຕ່າງໆທີ່ເກີດຂຶ້ນເນາະ ເຮົາກໍມີພາໄປທ່ຽວເນາະ ເຊິ່ງວ່າມີຫຼາຍກິດຈະກຳທີ່ເຮົາໄດ້ສ້າງມາແລ້ວ ຄືຜ່ານມາເນາະ ບາງເດືອນແລ້ວເຮົາກໍໄປທ່ຽວທີ່ພັດທະຍາເນາະ ພັດທະຍາ ແລ້ວກໍອີກບໍ່ດົນນີ້ ວັນທີຕົ້ນເດືອນ 3 ເນາະ ກໍຄືວັນທີ 1 ເນາະ ເຮົາຈະໄປທ່ຽວອີກຊຽງໃໝ່ເນາະ ຊຽງໃໝ່ ເຊິ່ງວ່າມີຄະນະຂອງເຮົາໄປກໍຈຳນວນ 100 ກວ່າຊີວິດປະມານເນາະ ທີ່ວ່າເພິ່ນຈະຮ່ວມກິດຈະກຳນຳເຮົາເນາະ ໃນການທ່ອງທ່ຽວເນາະ. ອັນນີ້ແມ່ນຈຸດໂດດເດັ່ນຂອງພລັສໂກເຮົາເນາະ ກໍຄືຄືນກຳໄລສູ່ລູກຄ້າ ຄືນກຳໄລສູ່ສະມາຊິກກໍແມ່ນ ຄືນກຳໄລສູ່ຊາວກະເສດຕະກອນເນາະ ເຊິ່ງວ່າເຂົາຊື້ສິນຄ້າໄປແລ້ວ ເຂົາຊື້ປຸ໋ຍໄປແລ້ວ ແລະ ນຳໃຊ້ ແລ້ວກໍໄດ້ຜົນລັບແລ້ວ ແຕ່ວ່າສິ່ງທີ່ຕອບແທນມາຄື ເອີ້ນວ່າການພືດໄດ້ກິນເນາະ ພືດໄດ້ກິນອາຫານແລ້ວ ແລ້ວກໍໄດ້ຜົນລັບແລ້ວ ແລ້ວກໍຍັງໃຫ້ກຳໄລຕົວເອງ ຄືໄດ້ໄປທ່ຽວນຳບໍລິສັດອີກເນາະ ກໍຖືວ່າເປັນຈຸດເດັ່ນເນາະ ທີ່ວ່າເຮົາກໍຢາກຄືນກຳໄລສູ່ລູກຄ້າກໍແມ່ນ ຫຼື ສະມາຊິກກໍແມ່ນເນາະ. ສຳລັບຄືມື້ນີ້ເນຍເນາະ ເຮົາກໍມີບັນດາສະມາຊິກເຮົາເນາະ ເຂົ້າຮ່ວມກິດຈະກຳຂອງເຮົາ ກໍຄືກະກຽມເນາະ ຮັບໃບສະມາຄົມ ເຊິ່ງວ່າຈະມອບໃຫ້ໃນງານມື້ແລງເນາະ ໃນງານມື້ແລງເນາະ ເພື່ອວ່າຮັບໃບຢັ້ງຢືນ ຫຼັງຈາກຮັບໃບຢັ້ງຢືນແລ້ວ ກໍມີງານປາຕີ້ກິນລ້ຽງເນາະ ກໍຄືໃຫ້ບັນດາສະມາຊິກຜູ້ເພິ່ນຊື້ປຸ໋ຍ ໃຊ້ປຸ໋ຍ ຫຼື ເປັນຕົວແທນຫັ້ນ ໄດ້ຮັບ ເອີ້ນວ່າລາງວັນນ້ຳໃຈເນາະ ທີ່ວ່າໄດ້ມີການຮ່ວມກິດຈະກຳກັບບໍລິສັດພລັສໂກລາວເນາະ. ຈາກນັ້ນກໍຄືເນາະ ເຮົາຍັງຊິມີການທ່ອງທ່ຽວອີກຫຼາຍຈຸດຫຼາຍບ່ອນເນາະ ທີ່ວ່າມັນຈະເກີດຂຶ້ນ ທີ່ວ່າທ່ຽວຊຽງໃໝ່ເນາະ ໄປທ່ຽວທະເລອີກໜຶ່ງຮອບເນາະ ແລ້ວກໍໄປກິນປູດູຢ້ຽວເນາະ ເຊິ່ງຢູ່ປະເທດໄທ ແລ້ວກໍມີໄປຫວຽດນາມເນາະ ຫວຽດນາມເຮົາກໍຊິມີກິດຈະກຳນີ້ເນາະ ແລ້ວກໍໄປຮົງກົງເນາະ. ແຜນ 2026 ນີ້ເຮົາຈະໄປທ່ຽວກັນເບິດປີເນາະ ເຊິ່ງວ່າຜູ້ໄປທ່ຽວນັ້ນກໍຄືບັນດາສະມາຊິກເຮົາ ບັນດາຕົວແທນຂອງແຕ່ລະເຂດກໍວ່າແມ່ນເນາະ ບັນດາຊຸມນີ້ແມ່ນຈະໄດ້ທ່ຽວຕະຫຼອດປີຕະຫຼອດໄປເນາະ. ແລະ ທຸກທ່ານຍັງ ຖ້າບໍ່ຮູ້ເນາະ ຈຸດທີ່ໄປທີ່ມາຂອງເຮົາເນາະ ນີ້ເຮົາຈະແນະນຳທຸກທ່ານກໍຄື ບໍລິສັດພລັສໂກເຮົານີ້ເນາະ ກໍຄືສຳນັກງານຂອງເຮົາເນາະ ກໍຄືຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກເນາະ ເຊິ່ງວ່າຢູ່ເຟຣນຊິບມໍ ຫຼັກ 2 ເຊິ່ງຫຼາຍທ່ານອາດຈະຮູ້ ແລະ ເຂົ້າໃຈເນາະ. ທ່ານໃດທີ່ບໍ່ຮູ້ຈັກເນາະ ກໍສາມາດສອບຖາມນຳບັນດາທີມງານ ຫຼື ສະມາຊິກເຮົາໄດ້ເນາະ ໃນຂົງເຂດແຕ່ລະພື້ນທີ່ເນາະ. ກະມີປະມານນັ້ນທຸກທ່ານເນາະ ມີຫຍັງແນວໃດທີ່ບໍ່ເຂົ້າໃຈ ແລ້ວກໍຄ່ອຍມາສອບຖາມເນາະ ກັບບັນດາທີມງານເຮົາໄດ້ໃນຄອບຄົວພລັສໂກ ຫຼື ສະມາຊິກຂອງພລັສໂກລາວເນາະ ກໍຄືສຳນັກງານຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກເຮົາ.